ເຈັບຫົວບໍ່? ຫາຍແລ້ວ. ໄຄແດ່ແລ້ວດຽວນີ້? ໂດຍ. ນ້ອງເພິ່ນວ່າມາບາງເທື່ອກະເປັນຢູ່ພີ້ນຳ. ໂດຍ. ເນາະ ແມ່ນບໍ່ນ້ອງ? ໂດຍ. ຄືບໍ່ໄປກວດເບິ່ງວ່າເປັນຫຍັງ ເປັນພະຍາດວ່າເຈັບຫົວນີ້? ອ້າວ ເອົາແລ້ວລຸງນວດ ອ້າວ ອໍ ລຸງນວດ ແນວໃດ? ໂອ້ຍເນາະ ລຸງນວດ ໂອ້ ໂອ້ ເນາະ. ອ້າວ ພີ່ນ້ອງເນາະ ເປີດພາບອີກມື້ນີ້ເນາະພີ່ນ້ອງ ກະມາພໍ້ກັບບ່າວບຸນຄົງຄືເກົ່າເນາະພີ່ນ້ອງ. ມື້ນີ້ກະພາບ່າວຈັນເພິ່ນເນາະ ໄປຫາທາງນ້ອງລັງເນາະ ເພິ່ນໄປລ້ຽງງົວພີ່ນ້ອງເນາະ. ກະມາຮອດຈອດເຖິງບ່ອນທີ່ເພິ່ນລ້ຽງງົວແລ້ວພີ່ນ້ອງ. ໂອ້ ແຕ່ບ່າວບຸນຄົງກະໄດ້ຖືກໄມ້ຕົກນຳພີ່ນ້ອງ. ອ້າວ ໂອ້ ນີ້ ຕົກນຳຕົວນີ້ແຫຼະ. ໂອ້ໂທ້ ເນາະ. ເອົາ ພີ່ນ້ອງ ກ່ອນອື່ນກະທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເໝິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ມື້ນີ້ກະພາທາງບ່າວຈັນເພິ່ນໄປຫາທາງນ້ອງລັງເນາະ ກະບ່າວບຸນຄົງກະບໍ່ໄດ້ເຄີຍເຂົ້າສຳພາດນ້ອງຈັກເທື່ອພີ່ນ້ອງເນາະ. ມື້ນີ້ກະມາຄັ້ງແລກທີ່ໄດ້ໄປສຳພາດທາງນ້ອງ FC ເພິ່ນກະຄອມເມັນມາຫຼາຍເນາະ ກະໃຫ້ບ່າວບຸນຄົງໄປຫານ້ອງລັງແດ່ເນາະ. ບ່າວບຸນຄົງກະ ມື້ນີ້ກະເລີຍມີໂອກາດກະໄປຫາທາງນ້ອງລັງ ພາບ່າວຈັນເພິ່ນມາເນາະ. ໄປຂີ່ລົດຈັກນີ້ແຫຼະ ວ່າລົດໃຫຍ່ເພິ່ນກະໄປບໍ່ໄດ້ພີ່ນ້ອງ ທາງແບບວ່າມັນຍາກເນາະ. ນີ້ ປະມານນີ້ເນາະພີ່ນ້ອງ. ໂທ້ ໄມ້ຕົວນີ້ກະຕົກນຳແລ້ວ. ໂອ້ ຊິໄດ້ຕາກແລ້ວນີ້ເນາະ ບ່າວຈັນ. ໂດຍ ສະບາຍດີເດີ ບ່າວຈັນເດີ. ໂດຍ ເນາະ ໂດຍ ສະບາຍດີເດີນາງເດີ. ໂດຍ ເນາະ ໂອ້ ເປັນຈັ່ງໃດ? ຕົກນ້ຳ ຕົກນ້ຳກີ້ນີ້. ໂດຍ ກຳລັງປະກອບໄມ້ຢູ່ ຕົກນ້ຳ. ເອົາຕາກເອົາ ພໍເປີດມັນ ໂດຍ ມັນຊິ ໄດ້ເນາະ ຕາກໄວ້ ຕາກໄວ້ ເນາະ. ໂດຍ ນີ້ແຫຼະ ມື້ນີ້ໃຫ້ທາງ ໂດຍ ຂໍເຫື່ອຂໍແຮງທາງບ່າວບຸນຄົງເພິ່ນເນາະ ໂດຍ ພາໃຫ້ບ່າວບຸນຄົງເພິ່ນພາມາເບິ່ງ. ໂດຍ ເຮົາກະຢາກໄປຫານ້ອງຢູ່. ໂດຍ ຢາກມາເບິ່ງນ້ອງເພິ່ນ ໂດຍ ເພາະວ່າເຂົາເຫັນວ່າພໍ່ເພິ່ນວ່າໄປລ້ຽງງົວແລ້ວ. ໂດຍ ກໍເລີຍເຫັນບ່າວຈັນ ແລ້ວກໍຊວນບ່າວຈັນມາ. ແມ່ນ ໂດຍ ກັບປ້າລຸງນັ້ນແຫຼະພີ່ນ້ອງເອີຍເນາະ. ໂດຍ ອັນ FC ເພິ່ນບອກຫຼາຍໆ ໂດຍ ເນາະ ບອກເມື່ອວານນີ້ຢາກເຫັນໝ່ອງເພິ່ນລ້ຽງງົວ. ໂດຍ ໂອ້ ເພິ່ນມາກໍໄກເນາະ ບ່າວຈັນ ໄກ ປະມານຢູ່ 2 ຫຼັກ 2 ກິໂລ 2 ກິໂລພຸ້ນແຫຼະ. ໂດຍ ຂີ່ລົດປາດມາ ບືນທາງກໍຍາກຊ້ຳເນາະ. ອັນນີ້ມັນທາງໄປໃສບ່າວບຸນຄົງນີ້? ທາງນີ້ກໍ ຮອດໃສນີ້? ຊອດບ້ານເຮົາກໍໄດ້ທາງ. ເອົ້າ ໂດຍ ແມ່ນບໍ່? ແມ່ນ ມັນຊິໂຄ້ງໆ ຊິ ໂດຍ ຫຼືວ່າໄປທາງນີ້ຢູ່ພຸ້ນ ຢູ່ທາງພະລັງກໍໄດ້ ເຂົ້າພະລັງໃນກໍໄດ້. ຕ້ອງກ່ຽວອອກພະລັງພຸ້ນເນາະ. ໂດຍ ແມ່ນ ແຕ່ວ່າລົດຈັກໄປໄດ້. ລົດໃຫຍ່ນີ້ກະ ໂອ້ ຍາກແຫຼະເນາະ. ປ່າໄມ້ອັນນີ້ພີ່ນ້ອງ ໄມ້ກະດາດເນາະ ໄມ້ຢູຄາ. ໂດຍ ໄມ້ວິກ. ກິນເຂົ້າແລ້ວບໍ່? ກິນແລ້ວ ກິນແລ້ວເນາະ. ໂດຍ ມາຜູ້ດຽວບໍ່? ໂດຍ. ໂອ້ ບໍ່ຢ້ານເນາະ. ໂອ້ ເນາະ ເພິ່ນກະມາຜູ້ດຽວ ຜູ້ຍິງເນາະ ເຮົາກະເປັນຕາຢ້ານຢູ່ເດ້ພີ່ນ້ອງເນາະ ອັນຕະລາຍ ເພາະວ່າເຮົາເປັນຜູ້ຍິງ. ຕ້ອງມີໝູ່ຈັກຄົນຈັກໃດ ໂດຍ ສອງຄົນແຄ່ນີ້ເນາະ. ແມ່ນ. ລ້ຽງມານີ້ຈັກປີແລ້ວກໍນ້ອງວ່ານ້ອງມາຜູ້ດຽວນີ້ ມາຈັກປີແລ້ວ ຮອດແລ້ວບໍ່ປີໜຶ່ງ? ຈັກແລ້ວ ແຕ່ດົນແລ້ວເນາະ. ໂດຍ ດົນເຈີແມ່ບ້ານມັນອະແມ່ນເນາະ. ອໍ ດົນແລ້ວເພິ່ນວ່າລ້ຽງງົວຜູ້ດຽວເນາະ. ກໍເວົ້າງ່າຍໆ ກໍແບບແກ້ວນ້ອງເພິ່ນແຫຼະເນາະ. ໂດຍ ມັນບໍ່ຄ່ອຍຢ້ານແລ້ວວ່າຊັ້ນຊະ ເພາະວ່າດຶງເຄີຍຢູ່ແຖວນີ້ເລີຍ ກໍບໍ່ມີເດ້ພີ່ນ້ອງ. ຄືວ່າແຫຼະເນາະ ມັນເວົ້າຫຍັງບໍ່ໄດ້ແລ້ວຄຸມື້ນີ້ພີ່ນ້ອງເອີຍ. ເຫດການຮ້ອຍວັນພັນເຫດການໄດ້ຄຸມື້ນີ້ພີ່ນ້ອງເນາະ. ກໍລະວັງໂຕໄວ້ເດີຢ່າເດີເນາະ. ມັນປ່ຽວຊ່ຳໃດນີ້ມາ ໂອ້ ຢູ່ຜູ້ດຽວຊ່ຳພີ່ນ້ອງ. ອ້າວ ຂີ່ລົດມາ ຕິດໄມ້. ໂອ້ ຕິດ ອັນໜຶ່ງເຮົາມອດໄກ. ເອົານ້ຳນັ້ນໃຫ້ເພິ່ນເມື່ອກີ້ນີ້ພີ່ນ້ອງເນາະ. ໂອ້ ເອົາ ໂດຍ ເອົາອັນ ໃຫ້ນ້ອງ ສະປອນເຊີບໍ່ໄດ້ ອັນເຮົາໃຫ້ນ້ອງເພິ່ນແລ້ວ. ໂດຍ ໂດຍ ເອົາ ຂອບໃຈຫຼາຍໆເດີ ໂດຍ ໂດຍ ເນາະ ໄປມາທາງບ່າວພໍ່ຈັນເອງ. ເອີ ເອົາມາ ໂດຍ ນີ້ເດ້ ສະກົວມາເທື່ອຫິວອະ ໂດຍ ເນາະ ຕ້ອງແບບນີ້ເດ້ນ້ອງ ແຕ່ລະມື້ເນາະ. ຊິເອົາຂະໜົມໃຫ້ທາງນ້ອງກ່ອນເນາະ ໃຫ້ເພິ່ນກິນຂະໜົມ ເພິ່ນລ້ຽງງົວ ກະກິນເຂົ້າແລ້ວເພິ່ນວ່າ. ຈັກໂມງແລ້ວຈະປ່ອຍງົວຈ້ະ? 11. 11 ໂມງ. ໂດຍ. ກໍບ່າຍໂມງແລ້ວເນາະ ບໍ່ຈັນ. ແມ່ນ 11 ກໍປະມານຊົ່ວໂມງກວ່າ 2 ຊົ່ວໂມງແລ້ວນ້ອງເພິ່ນມານີ້. ພຸ້ນແຫຼະ 4 ໂມງແລງພຸ້ນແຫຼະເພິ່ນເມືອບາດນີ້ ໂດຍ ເນາະ ແມ່ນບໍ່? ໂດຍ. ເອີ ຊ່ວງໜຶ້ງເຂົ້າແລງພຸ້ນແຫຼະພີ່ນ້ອງເອີຍເນາະ. ເອີ ຜູ້ຄົນກໍກຳລັງມາແລ້ວ ຄົນແລ້ວ ນີ້ ຮຽບຮ້ອຍ ເຮົາບໍ່ໄດ້ເອົາຄັນຈ້ອງມາຊ້ຳບາດນີ້ ບໍ່ຄົງເອີຍ. ໂດຍ. ແລ້ວກັນຊິໄປຢູ່ໃສເຮົາບາດນີ້. ຍັງມີ ຍັງມີບໍ່ຈັນ. ຮະ? ເສື້ອຢາງເຮົາ ແມ່ນບໍ່? ຍັງມີຢູ່ບໍ່? ເອີ ແລ້ວກັນບາດນີ້ ໂດຍ ຂ້ອຍເຮັດໄດ້ປຽກແລ້ວຂ້ອຍບາດ. ບໍ່ ໃຫ້ເຈົ້າໂລດ ເອົາປຽກກະຢ່າເນາະ. ໂດຍ ນີ້ມາແລ້ວພີ່ນ້ອງເອີຍເນາະ ຂະໜົມມາແລ້ວ. ໂດຍ. ເວລາອັນຝົນຕົກກະມັນບໍ່ໄດ້ປົບບໍ່ຫົວ ມັນບໍ່ໄດ້ຢາກເມືອບໍ່? ບໍ່ ມັນບໍ່ຢາກເມືອ ຍັງບໍ່ຮອດໂມງ. ໂອ້ ຮອດເວລາເພິ່ນ ໃສ່ນ້ຳໄດ້ເດີພີ່ນ້ອງເອີຍ ນ້ຳມັນ ໂອ້ ຢາດປົກປົກເປັກເລີຍເດ້ພີ່ນ້ອງ. ໃຫ້ນ້ອງຂະໜົມກ່ອນ ເອົາ ໃຈເດີ. ມີຫຍັງພາ ນີ້ໆ ເອົາໃສ່ຖົງຢາງໄວ້ ໃສ່ຖົງຢາງໄວ້ເນາະ. ເອົາໄວ້ກິນ ເອົາໄວ້ກິນເນາະ ເອົາໄວ້ກິນ. ມາ ມາຫານ້ອງເພິ່ນມື້ນີ້ ພຸ້ນແຫຼະ ງົວເພິ່ນກໍສຸກຢູ່ແລ້ວ ດຽວຊິໃຫ້ນ້ອງເພິ່ນພາຍ່າງລົງໄປພຸ້ນເນາະ ຍ່າງລົງໄປເບິ່ງງົວ ພີ່ນ້ອງ. ກໍເລີຍເນາະ ແມ່ນບໍ່ກີ້ເນາະ. ເບິ່ງງົວຢູ່ພຸ້ນ ວ່າງານເຂົ້າແລ້ວ. ລະວັງເດີ. ເປັນຫຍັງບໍ່? ໃສ່ເຂົ້າສານໄວ້ເດີ ບ່າວຄົກ. ໂດຍ. ໃສ່ເຂົ້າສານໄວ້ໃຫ້. ມີກະຕ່າຍຄືກັນເນາະ ໃຊ່ ໃຫ້ຄລິບອີກ ຄລິບລອງ. ເອົາຢູ່ດອກ ມັນກໍຕ້ອງໃສ່ນັ້ນ ເພາະວ່າເປີດມັນ ຢ້ານລະບົບໄຟມັນຊັອດ. ໄປເນາະ ດຽວເດີ ວ່າຄົງອັນ ນັ່ງລົດມາພີ້ເດີ ໜຶ່ງເດີ. ມັນຄືບໍ່ ອັນນ່າ ລ້ຽງຢູ່ບ້ານ ຢູ່ບ້ານຄືວ່າມີຫຍ້າ? ບໍ່. ເພິ່ນບໍ່ກິນບໍ່ຫຍ້າ? ກໍກິນແຕ່ວ່າສວນເພິ່ນ. ໂອ້ ຢ້ານເຂົ້າສວນບໍ່? ໂດຍ. ກໍເລີຍລ້ຽງຢູ່ນີ້ເນາະ. ໂດຍ. ນ້ອງເພິ່ນກິນນ້ຳໃນອັນວ່າຫ້ວຍຮ່ອງນີ້. ນ້ຳໂຕນີ້ບໍ່ ເຈົ້າກິນບໍ່? ໂດຍ. ໂອ້ ນ້ຳໂຕນັ້ນແຫຼະເພິ່ນກິນ ນ້ອງເພິ່ນກິນ. ເອົ້າ ງົວເພິ່ນຕື່ນ ງົວເພິ່ນຕື່ນແລ້ວ. ເອີ ກິນໃນນີ້ອີ່ຫຼີເນາະ ນ້ຳເນາະ. ໂດຍ. ເວລາເຈົ້າຫິວນ້ຳນະ ລົງໄປກິນຢູ່ນີ້ແມ່ນບໍ່? ງົວກໍກິນຢູ່ນີ້. ໂດຍ. ໂອ້ ເນາະ ບໍ່ໄດ້ເອົານ້ຳມາ. ເອີ ນີ້ ກໍເລີຍວ່າກິນນ້ຳຢູ່ນີ້. ດຽວພາພີ່ນ້ອງລົງໄປເບິ່ງກ່ອນ ໝ່ອງເພິ່ນກິນນ້ຳຄືອັນນີ້ ເຈົ້າກິນຢູ່ໃນນີ້. ຈັກໂຕທັງໝົດງົວເຈົ້າ? ຫຼັງ ສອງ. ງົວເຈົ້າແທ້ສອງໂຕເນາະ. ໂດຍ. ໂດຍ ແລ້ວກໍງົວຢູ່ບ້ານໃດນະ ລ້ຽງທັງໝົດ? ບ້ານ ບ້ານຫຍັງ? ອາດອນ. ອາດອນ. ໂດຍ. ເອີ ທັງໝົດຈັກໂຕ? ຫ້າ. ຫ້າໂຕ. ໂດຍ. ແລ້ວກະງົວຂອງອ້າຍແດ່ກະໂຕໜຶ່ງເນາະ. ໂດຍ. ເປັນຫົກໂຕເນາະ ແຕ່ວ່າບ່າວບຸນຄົງໃຫ້ເພິ່ນລ້ຽງຊີ້ນະ ຄືຊິແມ່ນໂຕນັ້ນບໍ່? ແມ່ນບໍ່? ໂຕມີກະເລັງຫັ້ນບໍ່? ໂດຍ. ໂຕມີກະເລັງຫັ້ນແຫຼະງົວເຮົາ ບໍ່ຈັນ ນີ້ໂຕນີ້. ນີ້ບໍ່? ໂດຍ. ເອີ ງາມແລ້ວງົວເນາະ ມັນ ໂດຍ ເພາະວ່າມັນມີຫຍ້າເດ້ກິນ. ນີ້ຄືນ້ອງເພິ່ນເວົ້າພີ່ນ້ອງເນາະ ວ່າເວລາຫິວນ້ຳແຮງ ນ້ອງກິນນ້ຳໂຕນີ້ ງົວກໍກິນນ້ຳໂຕນີ້ເນາະ. ໂດຍ ເອົາ ຈັ່ງໃດກໍສູ້ໆເດີ. ໂດຍ. ໂດຍ ຈັ່ງໃດກໍໃຫ້ກຳລັງໃຈເນາະ. ສາວນ້ອຍລ້ຽງງົວ ມາຮອດບ່ອນທີ່ທາງນ້ອງລ້ຽງງົວເນາະ ແລ້ວກໍຊີວິດຂອງນ້ອງເພິ່ນແຕ່ລະມື້. ໂອ້ ຝົນກະຊິຕົກແລ້ວ ຊິຄ່ຳແລ້ວ ມືດຢູ່ເດ້ບ່າວຈັນພຸ້ນເນາະ. ເປັນຈັ່ງໃດຫວານນີ້ ຄືເຫັນຮາກຢູ່? ບໍ່ ເຄີຍເປັນບໍ່? ເຄີຍ. ກົດໄຫຼຍ້ອນນະ ບ່າວຈັນຄິດເບິ່ງເນາະ ແບບວ່າຄົນແບບວ່າກິນເຂົ້າບໍ່ເປັນເວລາ ແລ້ວກະນ້ຳບໍ່ຄ່ອຍກິນນ້ຳນະເນາະ. ເວລາມາແບບນີ້ນ້ອງເພິ່ນກໍບໍ່ໄດ້ຄ່ອຍເອົາຫຍັງມາກິນນຳ ມັນກໍເລີຍປ້ວນທ້ອງ ອັນນີ້ກົດມັນຄ້າຍໆເປັນກະເພາະນະ. ແບບວ່າບາງເທື່ອກໍເພິ່ນກໍຢາກກິນນ້ຳກໍອົດແຫຼະ ເພາະວ່າຄັນມັນໃກ້ກັບຫ້ວຍຕົວນີ້ກໍຕ້ອງໄດ້ອົດແຫຼະເນາະ ໄປພຸ້ນ. ນ້ອງລັງ ພີ່ນ້ອງເອີຍ ຊື່ເພິ່ນເນາະ ພໍ່ແມ່ຕັ້ງໃຫ້ ສາວລ້ຽງງົວອີກ. ສາວນ້ອຍລ້ຽງງົວ. ໂດຍ ບ່າວຈັນແຫຼະເນາະ. ສາວນ້ອຍລ້ຽງງົວ ພີ່ນ້ອງ ເພາະວ່າເພິ່ນລ້ຽງງົວປະຈຳເນາະ ບໍ່ຄ່ອຍໄດ້ຢູ່ເຮືອນ ກໍເລີຍໃສ່ສາຍາໃຫ້ເພິ່ນ ແຕ່ວ່າປ້າລຸງເພິ່ນນັ້ນຢາກໃຫ້ເອີ້ນນ້ອງລັນ ໂດຍ ເນາະ ນ້ອງນິລັນເພິ່ນວ່າ ພີ່ນ້ອງເອີຍ ຊື່ຈະໄດ້ເພາະວ່າຊັ້ນເນາະ ຊື່ເພາະດີ ຊື່ງາມວ່າຊັ້ນ ພີ່ນ້ອງເນາະ ເອົາເນາະ ຊື່ລັນເນາະ. ໂດຍ. ມັກຢູ່ບໍ່? ມັກຢູ່. ມັກບໍ່? ຊື່ນ້ອງລັນ. ນ້ອງລັນເນາະ ນ້ອງ ນ້ອງລັນ ສາວລ້ຽງງົວ ສາວນ້ອຍລ້ຽງງົວ. ສາວນ້ອຍລ້ຽງງົວເນາະ ເປັນງົວຂອງພໍ່ນ້ອງໄຊນີ້ເອງຊະ ພີ່ນ້ອງ. ງົວເຮົາຕົວໜຶ່ງ. ຝາກເພິ່ນລ້ຽງເອົາປັນກັນລູກມັນເນາະ. ໂດຍ ແມ່ນລະ ເພາະວ່າເພິ່ນ ແຕ່ວ່າເຮົາຢາກລ້ຽງກໍບໍ່ມີຄົນມາລ້ຽງຫັ້ນນະ ບໍ່ມີເວລາ ກໍເລີຍເຫັນເຂົາເຈົ້າແບບວ່າຢາກຂາຍງົວ ເຮົາກໍເລີຍເອົາເງິນຕົວນັ້ນຊື້ງົວ ແລ້ວກໍໃຫ້ເພິ່ນລ້ຽງ ຕາມເພິ່ນ. ໂດຍ ໂດຍ ກໍເວົ້າງ່າຍໆ ກໍເອົາເງິນຝາກໄວ້ເນາະ. ໂດຍ ແມ່ນລະ. ຝາກໄວ້ເພື່ອອອກແມ່ແຜ່ລູກ ພີ່ນ້ອງ. ໂດຍ ແຕ່ວ່າເຫັນຄອກງົວເພິ່ນມື້ວານນີ້ເນາະ ງົວຈົນບໍ່ຢາກເຂົ້າເດ້. ໂດຍ. ມັນເປັນຕົມໂລມ ແບບບໍ່ໄດ້ມຸງເນາະ. ແມ່ນ. ກະເຫັນຢູ່ FC ວ່າເປັນຫຍັງຄືບໍ່ມຸງ ກະຄືວ່າແຫຼະເນາະ ບ່າວຈັນ ຂະໜາດເຮືອນເຮົາຢູ່ຕົວເອງກໍຍັງແບບວ່າ ຂະໜາດເຮືອນລາວເອງກໍຍັງຮົ່ວໃສ່ຫົວເລີຍ. ຮົ່ວຕະຫຼອດ ຝົນຕົກເນາະ ຫຍັງກະ ໂອ້ ລຳບາກເພິ່ນເນາະ. ຂຶ້ນເຮືອນເພິ່ນກະ ໂອ້ ມາເບິ່ງທາງທີມງານຂຶ້ນມາກໍ ໂອ້ ເປັນຕາຢ້ານເນາະ. ໂອ້ຍ ພີ່ນ້ອງເອີຍເນາະ ບໍ່ຢາກຄິດເລີຍວ່າ ໂດຍ ອັນສົມມຸດວ່າເຮົາແບກກະເປົາເຂົ້າຂຶ້ນໄປນີ້ ໂດຍ ເພາະວ່າຢ້ານລຸແຫຼະເນາະ ໂດຍ ເຮືອນ. ຖ້າຄົນມັກປາກມັກເວົ້ານີ້ ມາລ້ຽງງົວໄປຊີ້ບໍ່ໄດ້ດອກ. ໂດຍ. ເນາະ ອັນນີ້ນ້ອງເພິ່ນໄດ້ຢູ່ໄດ້ເຊິ່ງເນາະ. ຕະບຸນກະບໍ່? ບໍ່. ວ່າມີຄົນວ່າຖາມເພິ່ນວ່າບໍ່ຢ້ານບໍ່? ເພິ່ນວ່າກໍບໍ່ຢ້ານເນາະ ຊິນແລ້ວ. ເພິ່ນຊິນແລ້ວ. ເວົ້າເປັນພາສາເພິ່ນ. ໂດຍ ເວົ້າພາສາເຮົາອີກ ສອງພາສາເລີຍ ເຮົາສະບາຍ. ໂອ້ ສະບາຍເນາະ. ໂດຍ ເອົາເປັນຄົນນີ້ສະບາຍ ພີ່ນ້ອງເອີຍ ໂດຍ ເປັນທັງສອງພາສາເລີຍ. ແມ່ນ. ເພິ່ນເວົ້າພາສາເຮົາ ເຮົາກໍຕອບພາສາລາວອີກເນາະ. ເນາະ. ແບບວ່າແປໃຫ້ FC ໂດຍ ຮູ້ເນາະ ແລ້ວກໍທາງຜູ້ໃຫຍ່ເພິ່ນຈຶ່ງແບບວ່າ ງົວໄປແລ້ວ. ງົວໄປແລ້ວ. ໂດຍ ໄປ ໄປ ພີ່ນ້ອງເອີຍ ຂອບຄຸນແຫຼະເນາະ. ພີ່ນ້ອງ ທາງບ່າວຈັນກໍມາເບິ່ງຄືດອກມື້ນີ້ ພີ່ນ້ອງເອີຍ ແລ້ວກໍພາກັນກັບເນາະ. ເອົ້າ ອັນນີ້ ໄປທາງໃດແລ້ວງົວ? ໄປຢູ່ສວນເຂົາ. ແລ້ວກັນບາດນີ້ ໂອ້ ພີ່ນ້ອງເອີຍເນາະ ໄປເບິ່ງຢູ່ ບໍ່ແມ່ນໄປທາງອື່ນແລ້ວບໍ່ຈັກ. ໂອ້ ເບິ່ງຢູ່ ລະພີ່ນ້ອງເອີຍ ງົວລາວໄປແລ້ວ. ຕາຍບໍ່ເນາະ? ງົວນ້ອງເພິ່ນໄປແລ້ວ ວ່າຊັ້ນ ແລ່ນແລ້ວທາງນັ້ນ. ປຶບ ເອົ້າ ດຽວ ໄປບໍ່ ຂ້ອຍຊິເປັນໂທດຍ້ອນອີກນະນີ້ ພີ່ນ້ອງເອີຍ. ໂດຍ ໂດຍ ຢ້ານງົວເພິ່ນແບບວ່າເຂົ້າສວນຫັ້ນນະ. ພຸ້ນ ມີສວນໄດ໋ຢູ່ພຸ້ນນະ ພຸ້ນ ພຸ້ນ ທາງນ້ອງເພິ່ນກໍແລ່ນແລ້ວບາດນີ້. ໂດຍ ພຸ້ນ ໄປແລ້ວບາດນີ້ເນາະ. ພຸ້ນ ພຸ້ນ ຈັບຮອດເກີບອີກບາດນີ້ ທາງນ້ອງເພິ່ນ ພີ່ນ້ອງ. ພຸ້ນ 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 ພຸ້ນ. ລະບ່າວເມືອປ້າກ່ອນເດີ. ດຽວລະບ່າວເມືອຖ້າຢູ່ເຮືອນເດີ. ເຂົ້າປ່າລະບາດນີ້ ພີ່ນ້ອງເອີຍ. ເຂົ້າຕາມງົວເພິ່ນແຫຼະ. ໂດຍ ແມ່ນລະເນາະ ເພິ່ນກໍບໍ່ຢ້ານ. ອໍ ເຂົ້າໄປນີ້ເລີຍ. ພຸ້ນ ໂອ້ ລຽບຮ້ອຍໄປພຸ້ນແຫຼະເນາະ. ອໍ ຊິມີຫຍັງຢາຢູ່ໃນຫັ້ນເນາະ. ເນາະ ໂດຍ. ໂອ້ ຊ່າງເຂົ້າແທ້ງ ເພິ່ນບໍ່ຢ້ານບໍ່ນີ້? ເພິ່ນບໍ່ຢ້ານ ພີ່ນ້ອງເນາະ ເພາະວ່າ ໂອ້ ຄົນບາງຄົນນີ້ກໍຢ້ານເດ້ພີ່ນ້ອງ ເພາະວ່າມັນໄກແຕ່ໝູ່ບ້ານລ້ຽງງົວແຖວພຸ້ນ ແຖວປ່າແຖວດົງເນາະ ແຖວປ່າແມ່ວິກ ກໍບາງຄົນກໍຢ້ານເນາະ ເພາະວ່າມີທາງນ້ອຍຕອນນັ້ນແຫຼະເນາະ ທາງຄົນກະມຸເພິ່ນມາເຮັດວຽກຢູ່ສວນຢາງນີ້ແຫຼະ ສວນປ່າແມ່ວິກ ກໍເລີຍແບບມີຄົນຮ້າຍ ແບບວ່າມາຂູ່ມາຫຍັງນີ້ແຫຼະ ຢາກເອົາສິນສົມບັດທາງເຂົາເຈົ້າເນາະ. ບ່າວບຸນຄົງໄປຕອນນັ້ນ ໂອ້ ເປັນຕາອີ່ຕົນ ຄົນຜູ້ນ້ອຍໆເນາະ ເພິ່ນມາເຮັດວຽກຢູ່ເມືອງເຊໂປນເຮົາ ແຕ່ວ່າເຂົາເຈົ້າປຸ້ນ ກໍເປັນຕາຢ້ານເນາະ ແຕ່ນີ້ເພິ່ນກໍ ໂອ້ ສູ້ຊີວິດເນາະ ເຄີຍແລ້ວ ເພິ່ນຊິນແລ້ວກັບໂຕນີ້ ຖ້າເພິ່ນເຫັນລົດແປກປະຫຼາດ ເພິ່ນກໍວ່າຊິໜີເນາະ ໄປລັກລີ ແລ້ວກໍວິດລົດ ແລ້ວກໍເພິ່ນກໍອອກມາລ້ຽງງົວລ້ຽງຄວາຍຄືເກົ່າເນາະ. ນີ້ກໍພາທາງບ່າວຈັນເພິ່ນເນາະ ໄປເບິ່ງວິຖີຊີວິດເພິ່ນລ້ຽງງົວລ້ຽງຄວາຍນີ້ແຫຼະພີ່ນ້ອງເນາະ. ກໍປະມານນີ້ແຫຼະ ເພິ່ນລ້ຽງແຖວປ່າແຖວດົງເນາະ ກໍບໍ່ໄດ້ຢູ່ແຖວບ້ານ ແຕ່ວ່າເພິ່ນ ບ່າວບຸນຄົງກໍຖາມເພິ່ນແລ້ວວ່າ ຢູ່ບ້ານຄືບໍ່ລ້ຽງໄກໆ ແຕ່ວ່າມີສວນມັນເພິ່ນ ເຂົາເຈົ້າມີສວນ ແລະຢ້ານງົວເຂົ້າສວນ ແລະເພິ່ນກໍເລີຍວ່າ ໂອ້ ຢ້ານເຂົ້າສວນ ແລະເຂົາເຈົ້າຊິປັບໃໝໃສ່ໂທດນີ້ເນາະ. ອ້າວ ຝົນມາແລ້ວໃດ໋ ບາດນີ້ບ່າວຈັນ ພຸ້ນ ໄປ ໄປ ໂດຍ ໄປ ໄປພີ່ນ້ອງເນາະ ກະຊິກັບກ່ອນ ຝົນກໍກຳລັງເລີ່ມມາແລ້ວນີ້ ພຸ້ນ. ເອົາ ຂໍຕົວກ່ອນຄລິບນີ້ພີ່ນ້ອງເອີຍ. ເອົາ ພີ່ນ້ອງ ປ້າ ເປີດພາບ ຕັດພາບມາອີກ ບັດນີ້ກະ ໂອ້ຍ ເນາະ ໄປຕາມສາຍຝົນເລີຍເນາະ ທາງບ່າວຈັນກະໃຄ່ມີຄັນຈອງແລ້ວ ຍ່າງ ເພິ່ນຍ່າງ ບໍ່ກ້າຂີ່ລົດ ເພາະວ່າທາງມັນຍາກພີ່ນ້ອງເນາະ ຂີ່ລົດໃຫຍ່ກະແຮງຍາກ ໄປບໍ່ໄດ້ ພຸ້ນ ຟ້າຮ້ອງຟ້າເຫຼື້ອມແລ້ວພີ່ນ້ອງເນາະ. ໂດຍ ດີແຕ່ເພິ່ນເອົາຄັນຈອງມາເນາະ ບ້ານເພິ່ນຄົງກໍມີຢູ່ພີ່ນ້ອງ ກໍໃກ້ຊິຮອດບ້ານແລ້ວເນາະ ພຸ້ນ ຟ້າຮ້ອງຟ້າເຫຼື້ອມແລ້ວພີ່ນ້ອງເນາະ. ໄປ ໄປ ໂອ້ໂທ້ ແບກກະໂພດ ໂພດ ໄປ. ໂອ້ໂທ້ ຄົນນີ້ກໍໄດ້ ທັນເຊີຍເຮົາເນາະ ບ່າວຈັນ ເກືອບເນາະ ເນາະ ໂດຍ ຂໍອະນຸຍາດຂຶ້ນເຮືອນກ່ອນພີ່ນ້ອງເນາະ. ໂອ້ໂທ້ ໂດຍ ພຸ້ນ ເບິ່ງຫ້ອງນ້ອງກ່ອນເນາະ. ໂອ້ ໂອ້ໂທ້ ຂຶ້ນມາຮອດເຮືອນເພິ່ນ ປີນີ້ກະໄປຊວນເພິ່ນກະຝົນຕົກ ເພິ່ນຫ້າມເຮົາສອງຄົນກັບບ່າວຈັນເນາະ. ໂອ້ ໂດຍ ໂດຍ ເນາະ ຢູ່ນີ້ແຫຼະ ທາງນ້ອງເພິ່ນນອນບໍ່? ໂອ້ ເນາະ ເວລາຝົນຕົກຫຍັງເນາະ ນີ້ເນາະ ເພິ່ນກໍນອນຢູ່ນີ້. ອັນນີ້ກໍແມ່ນ ນີ້ກໍພໍ່ແມ່ແຫຼະ. ໂອ້ ພໍ່ແມ່ ທາງນັ້ນກໍແມ່ນນ້ອງ. ໂອ້ ສະບາຍດີ ສະບາຍດີເດີ. ໂດຍ ເນາະ ພຸ້ນ ເຮືອນເພິ່ນກໍຄອຍບັດນີ້. ເອົ້າ ຕີນລາວນອນຢູ່ພຸ້ນ. ຫົວມາພີ້. ເພາະວ່າມັນຄອຍເນາະ. ຝົນຕົກມາກໍຫົວເນາະ. ອ້າວ ເວລາຝົນຕົກເດ້ ມັນກໍຟະມາພີ້ ກໍປຽກມັນເນາະ. ນີ້ເນາະ ເຮືອນທາງນ້ອງ ທາງນ້ອງຫຼັ່ງເນາະ. ກີ້ນີ້ກໍໄປຫາເພິ່ນລ້ຽງງົວ. ລ້ຽງງົວ. ໂດຍ ພໍດີງົວເພິ່ນໄປ ແລ້ວກໍເລີຍ ເຮົາກໍເລີຍກັບ ຢ້ານຝົນຕົກແດ່ ກໍເລີຍປຽກໝົດມາວັນນີ້. ໂດຍ ເອົາ ຈັ່ງໃດກໍສູ້ໆເດີ. ໂດຍ ເນາະ ເຮົາກໍມາຢ້ຽມຢາມເພິ່ນ ບໍ່ໄດ້ຂຶ້ນມາຈັກເທື່ອເຮືອນຊານເພິ່ນພີ່ນ້ອງເນາະ. ກໍປະມານນີ້ແຫຼະເນາະ ເພິ່ນ ນີ້ກໍແມ່ນບ່ອນ ຮະ ໂດຍ ໂພນ ບ່ອນຫ້ອງນອນ ນີ້ກະບ່ອນລະບຽງເນາະ ກັບ ໂອ້ໂທ້ ເນາະ ໜັກເນາະ ໜັກຢູ່ພີ່ນ້ອງເນາະ ຄອບຄົວເພິ່ນກະ ຖາມຄວາມຮູ້ສຶກກ່ອນເດີ ຄວາມຮູ້ສຶກ ທາງທີມງານເຂົ້າມານີ້ ຄວາມຮູ້ສຶກເຈົ້າເປັນແນວໃດ? ດີໃຈ. ດີໃຈບໍ່? ໂດຍ ໂອ້ ເນາະ ເຮົາກະ ທາງເອື້ອຍເພິ່ນກະຂໍຄວາມຊ່ວຍເຫຼືອຕັ້ງແຕ່ດົນແລ້ວພີ່ນ້ອງ ສອງສາມ ໄດ້ແຫຼະ 10 ມື້ແລ້ວເນາະເອື້ອຍເນາະ. ໂດຍ ເຈົ້າຂໍຄວາມຊ່ວຍເຫຼືອເນາະ ແບບວ່າມາຖ່າຍເຮືອນເຮົາແດ່ ເຮົາກະທຸກອີ່ຫຼີ ເຮົາບໍ່ມີເຂົ້າກິນອີ່ຫຍັງເນາະ. ໂດຍ ກໍເລີຍບ່າວບຸນຄົງກະມີໂອກາດກໍເລີຍເຂົ້າມາຫາທາງຄອບຄົວເພິ່ນເນາະ. ບ່າວບຸນຄົງກະຊື່ທີ່ກະເປັນແບບເອື້ອຍ ອັນນັ້ນ ເອື້ອຍອ້າຍເນາະ ແຕ່ວ່າເພິ່ນເອີ້ນພໍ່ບ່າວບຸນຄົງນີ້ກະເອີ້ນແນວໃດກໍ ອັນນ່າ ນ້າບ່າວເນາະ. ບ່າວ. ໂດຍ ອັນນີ້ເນາະ ພໍດີບ່າວບຸນຄົງກະເອີ້ນເພິ່ນເອື້ອຍເນາະ ນີ້ເນາະ ໜັກ ໜັກເຕີບໄດ໋ນີ້ນະ ປຽກໝົດເນາະ. ເນາະ ມື້ນີ້ກະພໍດີເມືອແຕ່ພຸ້ນກະພົບກັບທາງລຸງນວດ ໂອ້ ຫັກແລ້ວອັນນີ້. ເຈັບບໍ່ລຸງ? ອໍ ເຈັບບໍ່ລຸງນວດ? ນີ້ ໂອ້ ອໍ ເບິ່ງດູ ໂອ້ ໂທ້ ເນາະ ໂອ້ ຫັກແລ້ວພີ່ນ້ອງ ໂອ້ ໂອ້ ເຈັບບໍ່? ເຈັບບໍ່ລຸງ? ອໍ ເນາະ ໂທ້ ນີ້ ມັນແຕ່ເບິ່ງຝົນຫົວເດ້. ໂດຍ ໂທ້ ເຮົາກໍຈົນຕື່ນເລີຍ ບຶ້ມໂລດ. ຢາກບໍ່ລະ ມັນເລີຍມາແຕ່ຫົວ ມັນຈຳຢູ່ບ້ານເຮືອນກາງລຸງ ເອີ ບ້ານກາງລຸງ ກາງເຕົ້າ. ໂດຍ ໂອ້ ໂທ້ ລຸງນວດເກືອບໄປ ໂອ້ຍ ເຮົາກໍເປັນຕາຢ້ານອີ່ຫຼີໄດ໋ນີ້ນະ ຢ້ານນະ ໂດຍ. ນີ້ຄືສະພາບຕົວບ້ານຂອງນ້ອງນັງເພິ່ນເດີ ເດີ. ເອົາ ນ້ອງເນາະ ກະປະມານນີ້ແຫຼະ ເຮືອນຊານບ້ານຊ່ອງເພິ່ນເນາະ ພີ່ນ້ອງ ນີ້ວ່າເນາະລຸງ ເວລາຝົນຕົກນີ້ກໍເພິ່ນກໍຊິບໍ່ໄດ້ນອນແລ້ວຢູ່ນີ້ເນາະ. ບໍ່ໄດ້ນອນ. ແຕ່ເກົ່ານອນກໍບໍ່ໄດ້ມີມຸ້ງບໍ? ບໍ່ມີມຸ້ງ ນອນລະ ຄັນຝົນຕົກລະນອນບໍ່ຫຼັບ. ໂອ້ ປຽກໝົດເດ້. ໂດຍ ລາວນັ່ງ ເພິ່ນແຮງຝົນຕົກກໍລາວນັ່ງ ນັ່ງບ່ອນນີ້. ໂດຍ ບໍ່ມີບ່ອນນອນຫັ້ນ ນີ້ກໍປຽກໝົດ ນີ້ກໍປຽກໝົດ. ໂດຍ ທັງລົມເດ້ ຝົນຕົກກໍລົມເດ້ ເຮົາກໍນັ່ງຄືກັນ. ໂດຍ ນີ້ເນາະ ເອົາ ໄດ້ກໍສູ້ໆເດີ. ໂດຍ ໂດຍ ໃຫ້ກຳລັງໃຈໃຫ້ເນາະ. ເອົາ ພີ່ນ້ອງ ກໍສຳລັບຄລິບນີ້ ບ່າວບຸນຄົງກໍຂໍລຳລາຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ຂໍໃຫ້ພີ່ນ້ອງ FC ໝົດສູ່ຜູ້ສູ່ຄົນທີ່ຕິດຕາມເນາະ. ສຳລັບຄລິບນີ້ໄປແລ້ວເດີ ສະບາຍດີ.